ຈົ້າ ສະບາຍດີ. ມື້ນີ້ຈະມາໄລຟ໌ສົດໃນວິທີການດູແລຜິວໜ້າເນາະ, ການຕຽມຜິວກ່ອນທີ່ຈະແຕ່ງໜ້າໃນວັນພິເສດ, ເພາະວ່າຊ່ວງເນີ້ຍເປັນເທດສະການຂອງແບບ ຈະມີງານສັງສັນຕ່າງໆເລີຍ, ເປັນຕົ້ນງານແຕ່ງງານ, ຂຶ້ນບ້ານໃໝ່, ປີໃໝ່ ຫຼືເທດສະການທີ່ໃກ້ຈະມາເຖິງອີກ ກໍເປັນເທດສະການຂອງວັນຕ້ອນຮັບວັນຄຣິສມາດ ແລ້ວກໍວັນປີໃໝ່ເນາະ. ທີເນີ້ຍຄົນເຮົາກໍຈະມີບັນຫາໃນເລື່ອງການແບບຜິວຈະບໍ່ຜ່ອງ, ຜິວຈະບໍ່ໃສ ເພາະເນື່ອງຈາກວ່າໜຶ່ງ ນອນເດິກ, ອອກງານຫຼາຍ ແລ້ວໜ້າກໍຈະຖືກແຕ່ງໜ້າເປັນປະຈຳເລີຍຊີ້ນະ. ແລ້ວທີນີ້ເຮົາຈະເຮັດແນວໃດດີລະ ເພື່ອເຮັດໃຫ້ຜິວໜ້າຂອງເຮົາຜ່ອງ ແລະກະສາມາດແຕ່ງໜ້າໄດ້ງາມເນາະ. ທີເນີ້ຍຫົວໃຈສຳຄັນເລີຍໃນການດູແລຜິວໜ້າ ວັນນີ້ຈະເອົາມານຳສະເໜີ ໂດຍມີລູກຄ້າ VIP ເນາະ ໂທເຂົ້າມາ ນັ້ນ ດຽວຕໍ່ກັນເລີຍເນາະ. ທີເນີ້ຍເຮົາຈະດູແລຜິວໜ້າໄດ້ແນວໃດລະ ເຮັດໃຫ້ຜິວພັນຂອງເຮົາໃສ ແລະກະແຕ່ງໜ້າໄດ້ນຽນ ແລະກະງາມຕິດທົນໝົດມື້ເລີຍ. ເນີ້ຍມີຢູ່ສາມຕົວ. ຕົວເນີ້ຍເປັນຫົວໃຈສຳຄັນເລີຍ ສຳລັບວັນພິເສດທີ່ເຮົາຕ້ອງການແຕ່ງໜ້າໃຫ້ນຽນໃສ ແລ້ວກໍຢູ່ທົນເນາະ, ຜິວຈະຜ່ອງມີອອຣາເລີຍນະ ເປັນແຜ່ນມາສ. ແຕ່ທີເນີ້ຍກ່ອນທີ່ເຮົາຈະໃສ່ແຜ່ນມາສ ຫົວໃຈສຳຄັນກ່ອນທີ່ເຮົາຈະລົງແຜ່ນມາສ ນີ້ເລີຍ ເປັນຕົວເຊັດທຳຄວາມສະອາດເຄື່ອງສຳອາງສູດນ້ຳ ແລະທີ່ສຳຄັນນະ ຄືແບບພິເສດທີ່ສຸດເລີຍນະ ໃຊ້ເຊັດດ້ວຍໄມເຊລາເພີເຟັກນະ. ຕົວເນີ້ຍເຮົາບໍ່ຈຳເປັນຕ້ອງໃຊ້ນ້ຳເລີຍນະ, ສາມາດສະອາດເຊັດຄາບສົກກະປົກຕ່າງໆໃນບົນໃບໜ້າຂອງເຮົາ ແລ້ວກະເນີ້ຍ ເປັນຮອງພື້ນ ເປັນແປ້ງຕ່າງໆ. ແຕ່ມື້ເນີ້ຍລ້າງໜ້າແລ້ວ ເນື່ອງຈາກວ່າຍັງບໍ່ໄດ້ແຕ່ງໜ້າເນາະ. ທີເນີ້ຍ ແຕ່ວ່າກ່ອນທີ່ເຮົາຈະມາສ ເຮົາຕ້ອງໃຊ້ຕົວໄມເຊລາເຊັດອີກຄັ້ງ ເນື່ອງຈາກວ່າຕື່ນມາກໍແຕ່ງກິນເນາະ ແຕ່ງຢູ່ຄົວກິນ ບໍ່ເປັນແມ່ບ້ານເດ ເຮັດກັບເຂົ້າແຫຼະ. ທີເນີ້ຍ ເພື່ອບໍ່ເສຍເວລາ ເອົານີ້ເລີຍ ເອົາໄມເຊລາເທໃສ່ສຳລີ ເທໃສ່ສຳລີໃຫ້ເຕັມເນາະ ໃຫ້ເຕັມແຜ່ນສຳລີ. ທີເນີ້ຍເຊັດທຳຄວາມສະອາດເລີຍ ໃນການເຊັດທຸກຢ່າງ ເຮົາຕ້ອງເຊັດຂຶ້ນ ເນີ້ຍ ເຊັດຂຶ້ນ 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 ໜ້າຜາກເຮົາເຊັດຂຶ້ນ ຫຼືວ່າເຊັດແບບນີ້ກໍໄດ້ ຫຼືວ່າເຊັດອອກໄດ້ໝົດເລີຍ ແບບເນີ້ຍ ເກັບລາຍລະອຽດ. ແຕ່ອັນນີ້ຈະບໍ່ເປື້ອນເລີຍ ເພາະວ່າລ້າງໜ້າມາແລ້ວ. ແຕ່ກ່ອນທີ່ເຮົາຈະບຳລຸງ ເຮົາຕ້ອງທຳຄວາມສະອາດຜິວໜ້າອີກຄັ້ງໜຶ່ງເນາະ. ເຮົາກໍເຊັດເລີຍເນາະ ແຖວຄໍ ເຊັດຂຶ້ນ. ຫຼັງຈາກເຮົາເຊັດທຳຄວາມສະອາດດ້ວຍໄມເຊລາລະ ແທນການລ້າງດ້ວຍນ້ຳ. ທີນີ້ເຮົາຈະຕຽມຜິວ ຕົວຕໍ່ມາກໍຄື ມິຣາເຄິນຟູອິດ ມິຣາເຄິນຟູອິດ ນ້ຳໜ້າເດັກ. ຕົວນີ້ຂ້າພະເຈົ້າຈະຂາດບໍ່ໄດ້ເລີຍ ນ້ຳໜ້າເດັກ. ກ່ອນທີ່ເຮົາຈະບຳລຸງ ຕ້ອງໃຊ້ສຳລີໜຶ່ງແຜ່ນກ່ອນ ແລ້ວກະເທມິຣາເຄິນຟູອິດໃສ່ສຳລີ. ຕົວນີ້ເພື່ອຫຍັງ? ເຊັດທຳຄວາມສະອາດສິ່ງສົກກະປົກຕົກຄ້າງ ທີ່ເຮົາອາດຈະທຳຄວາມສະອາດບໍ່ໝົດ ທີ່ວ່າຂັ້ນຕອນທີ່ເຮົາລ້າງໜ້າ ແລ້ວບາງທີມັນຈະຕົກຄ້າງຕາມຮູຂຸມຂົນຕ່າງໆ ຕົວເນີ້ຍ ເຮົາກໍຈະເຊັດອອກກ່ອນ ຈະໄດ້ບຳລຸງຜິວ. ເນີ້ຍ ເຊັດຂຶ້ນເລີຍ ເຊັດຂຶ້ນເລີຍ. ມື້ນີ້ໜ້າສົດນະເນີ້ຍ ໜ້າສົດ. ເຊັດຂຶ້ນ. ຫຼັງຈາກເຮົາເຊັດຂຶ້ນເນີ້ຍໝົດລະ ຝັ່ງທີ່ເຮົາເຊັດ ເຮົາປ່ຽນດ້ານ ປ່ຽນດ້ານເພື່ອຫຍັງ? ກະຕຸ້ນຜິວ ເຮັດໃຫ້ຜິວຕື່ນຕົວ ເນື່ອງຈາກເຮົານອນມາ ກະຕຸ້ນ ກະຕຸ້ນແບບນີ້ເລີຍ ຕົບ ກະຕຸ້ນຜິວ ຄືເອົາຝັ່ງສະອາດນະ ເຮົາມານວດກະຕຸ້ນໃຫ້ຜິວຕື່ນຕົວ ເພື່ອພ້ອມເຂົ້າສູ່ການບຳລຸງ. ເຮັດແບບເນີ້ຍເປັນປະຈຳ ເຊົ້າ ແລງ ລ້າງໜ້າແລ້ວ ຖ້າແຕ່ງໜ້າກໍໃຊ້ໄມເຊລາເຊັດທຳຄວາມສະອາດກ່ອນ ແລ້ວກໍຕາມດ້ວຍໂຟມ ຫຼື ສະບູທີ່ເຮົາໃຊ້. ແລ້ວຂັ້ນຕອນທີສາມ ຕາມດ້ວຍມິຣາເຄິນຟູອິດ ເຊັດທຳຄວາມສະອາດ ແລ້ວກໍຕົບກະຕຸ້ນແບບທີ່ຂ້າພະເຈົ້າເຮັດເມື່ອຕະກີ້ນີ້ເນາະ. ຫຼັງຈາກເຮົາແລ້ວຂັ້ນຕອນນີ້ລະ ນີ້ເລີຍ ພ້ອມສູ່ການບຳລຸງຜິວ. ຂັ້ນຕອນຕໍ່ມາ ເທມິຣາເຄິນຟູອິດໃສ່ອຸ້ງມື ໃສ່ອຸ້ງມື ແລ້ວແບ່ງເປັນສອງຝັ່ງ ເປັນການ ພັກນ້ຳເຂົ້າຜິວ. ຫຼາຍຄົນເອົາມິຣາເຄິນຟູອິດໄປໃຊ້ແລ້ວບໍ່ເຫັນຜົນ ເພາະວ່າຫຼັງຈາກລ້າງໜ້າແລ້ວບໍ່ເຊັດກ່ອນ ບໍ່ເຊັດທຳຄວາມສະອາດກ່ອນເນາະ. ຫຼັງຈາກເຮົາເຊັດທຳຄວາມສະອາດແລ້ວ ເຮົາຕ້ອງນະ ປະຄົບພັກນ້ຳເຂົ້າຜິວ ເນຍ ເຂົາເອີ້ນວ່າຍິ່ງຕົບຍິ່ງເດັກ ຍິ່ງຕົບຍິ່ງເດັກ ເປັນການພັກນ້ຳເຂົ້າຜິວ ເຕີມນ້ຳເຂົ້າຜິວ. ເຫັນບໍ່? ເຈົ້າຂອງຮ້ານເພິ່ນຈະເວົ້າວ່າ ອຸ້ຍ ຜິວດີເນາະ ເບິ່ງແລ້ວມີນ້ຳມີນວນ ໜ້າຈະມີນ້ຳມີນວນ ໜ້າອີ່ມນ້ຳ. ເຮົາສາມາດເຕີມໄດ້ ຢ່າງມື້ໃດທີ່ຂ້າພະເຈົ້າຈະຕ້ອງແບບວ່າໂຊຜິວ ໂຊຜິວໂດຍທີ່ແບບບໍ່ຕ້ອງແຕ່ງອີ່ຫຍັງຫຼາຍເລີຍ ຂ້າພະເຈົ້າກໍສາມາດເຕີມອີກ ສາມາດເຕີມໄດ້. ຖ້າເຮົາມີເວລາເທົ່າໃດ ເຮົາກໍເຕີມ ເຮົາມີເວລາເຮົາກໍເຕີມໄດ້ເລີຍ. ບໍ່ແມ່ນກົດນະ ເປັນການພັກເຂົ້າຄ່ອຍໆ. ຫຼັງຈາກເຮົາພັກເຂົ້າໄປແລ້ວ ເຮົາຈະເຫັນຄວາມແຕກຕ່າງເລີຍ ຜິວຂອງເຮົາຈະອີ່ມນ້ຳ ຈະຊຸ່ມນ້ຳ. ລອງເອົານິ້ວມາເຄາະໆເບິ່ງ ຜິວເຮົາຈະເດ້ງ ຕອນເນີ້ຍຜິວຈະອີ່ມນ້ຳ. ຫຼັງຈາກແລ້ວຂັ້ນຕອນເນີ້ຍແລ້ວ ມື້ນີ້ຈະບໍ່ມາລາຍງານຫຍັງຫຼາຍນະ ເພາະດຽວຈະຕ້ອງຕຽມຕົວໄປສອນແຕ່ງໜ້າ. ມື້ນີ້ຢູ່ພິສະນຸໂລກ ມີນັກຮຽນເຂົ້າມາຮຽນ 90 ຄົນເລີຍ 90 ຄົນເລີຍ. ດຽວຄອຍຕິດຕາມກັນນະ ເພາະວ່າຢູ່ທີ່ຈັງຫວັດພິສະນຸໂລກ. ແຕ່ສ່ວນທີ່ວຽງຈັນຈະກັບໄປອາທິດໜ້າ ແລ້ວດຽວຈະໄປເປີດຄອร์ສເມກອັບ ແລ້ວກໍຄອร์ສສະປາໃຫ້ນຳ. ຕອນນີ້ຂັ້ນຕອນຕໍ່ໄປ ຕົວນີ້ກໍຈະເປັນແຜ່ນມາສ ແຜ່ນມາສຂອງເຮົາເນາະ ຈະເປັນສະເຕຊີ 50 ເປັນວິຕາມິນຊີສະຖຽນ ເປັນວິຕາມິນຊີສະຖຽນ. ຄືຈຸດເດັ່ນຂອງວິຕາມິນຊີສະຖຽນ ກໍຄືມັນຈະບໍ່ລະເຫີຍນ້ຳ. ເວລາເຮົາມາສລະ ກໍຈະເຮັດໃຫ້ດຶງເຂົ້າຜິວຂອງເຮົາໄດ້ເຕັມທີ່ ຜິວຈະຊຸ່ມຊື່ນເນາະ. ແລ້ວກໍຍັງໃສ່ໃນເລື່ອງເບຕາກູແຄນ ຈະເຮັດໃຫ້ຜິວແຂງແຮງ ເໝາະສຳລັບຄົນທີ່ມີບັນຫາຜິວແພ້ງ່າຍ ໃຊ້ຫຍັງກະແພ້ ທາຫຍັງກະແພ້ ເປັນຜື່ນເປັນຄັນ ຫຼືວ່າອອກໄປຖືກແດດແລ້ວແສບຮ້ອນໄໝ້ນະ ຈາກການຖືກແສງແດດ ຫຼືເຮົາຢູ່ກັບແສງໄຟຕ່າງໆ. ແລ້ວຍັງມາເພີ່ມໄຮຍາລູຣອນ ກໍຄືຈະຊ່ອຍໃນເລື່ອງເຮັດໃຫ້ຜິວຕຶງກະຊັບ ຜິວຕຶງກະຊັບ ເຮັດໃຫ້ຜິວເປັນເດັກໄດ້. ທີນີ້ເຮົາມາມາສກັນດີກວ່າເນາະ. ເຮົາໃຊ້ເວລາໃນການມາສກໍຄືປະມານ 15 ນາທີຫາ 20 ນາທີ, ແຕ່ວ່ານີ້ຈະມາສ 20 ນາທີເລີຍ ແຕ່ບໍ່ຕ້ອງມາລໍ 20 ນາທີນະ. ນີ້ເລີຍ ມາເບິ່ງກັນ. ຫຼັງຈາກຈີກແຜ່ນມາສອອກມາ ເຮົາຈະເຫັນເປັນແຜ່ນ ເປັນແຜ່ນນີ້ເລີຍ ເປັນແຜ່ນ ເຮົາກະຜຶ່ງອອກ ເນຍ ຈະເປັນຮູບໜ້າກາກ ຈະເປັນຮູບໜ້າ ເຮົາຜຶ່ງອອກມານີ້ເລີຍ ເຮົາກະຕິດແປະ ໂອ້ ນີ້ເລີຍ. ສຳລັບຄົນທີ່ໜ້າໃຫຍ່ກໍຈະພໍດີເລີຍເນາະ. ມື້ນີ້ສຳລັບໜ້າຂ້າພະເຈົ້າກໍອາດຈະລົ້ນແດ່ໜ້ອຍໜຶ່ງ. ລືມວັນຮາໂລວີນ ລືມຕິດແຜ່ນມາສອອກໄປທ່ຽວໃນວັນຮາໂລວີນ. ສຳລັບທ່ານໃດທີ່ບໍ່ຢາກແຕ່ງໜ້າເນາະ ເອົາແຜ່ນມາສເນຍຕິດອອກໄປທ່ຽວໄດ້ເລີຍ. ວັນຮາໂລວີນ ວັນຮາໂລວີນນະ. ໂອເຄ ຈະຮູ້ສຶກສະບາຍ ສະບາຍຜິວ ໃນຕອນທີ່ເຮົາມາສ ຈະຮູ້ສຶກສະບາຍຜິວເລີຍນະ. ໂອເຄ ຕົວເນີ້ຍເຮົາສາມາດເຮັດໄດ້ໃນວັນພິເສດ. ຖ້າສົມມຸດວ່າຢ່າງວັນເນີ້ຍ ກ່ອນທີ່ຈະແຕ່ງໜ້າ ຕ້ອງການໃຫ້ຜິວນຽນ ແລະກະແຕ່ງໜ້າງ່າຍ ຂ້າພະເຈົ້າກະຈະມາສກ່ອນ. ຖ້າດູແລຜິວປົກກະຕິແລ້ວຢາກໃຫ້ຜິວດີ ຜິວໃສ ໃຊ້ 3 ມື້ຕໍ່ແຜ່ນ ຫຼືອາທິດໜຶ່ງໃຊ້ປະມານສອງແຜ່ນ ໃຊ້ຕິດຕໍ່ໄປເລີຍຄ່ະ. ຖ້າວ່າເຮົາໃຊ້ຕິດຕໍ່ໄປປະມານ 1 ເດືອນ ຄົນທີ່ແບບ ເອະ ທີ່ຢູ່ໃກ້ໆເຮົາຈະເລີ່ມມາທັກແລ້ວ ໄປເຮັດອີ່ຫຍັງມາ? ໄປຮ້ອຍໄໝມາບໍ່? ຫຼືວ່າໄປເຮັດໜ້າເດັກມາບໍ່? ຊີ້ນະ ໂດຍທີ່ເຮົາບໍ່ຕ້ອງເຈັບຕົວເລີຍ ຢາກໜ້າເດັກ ຢາກໜ້າເດັກໃສເດ້ງພາຍໃນຂ້າມຄືນ ກະສາມາດໃຊ້ໄດ້ດ້ວຍນະເລີຍ ສະເຕຊີມາສ. ແຕ່ທຸກຄັ້ງທີ່ຈະໃຊ້ສະເຕຊີມາສ ຢ່າລືມມິຣາເຄິນຟູອິດ ສູດນະເປັນເຄັດລັບໜ້າເດັກໜ້າໃສເດ້ງ ໂດຍທີ່ບໍ່ຕ້ອງເຈັບຕົວ ແລະບໍ່ຕ້ອງເສຍເງິນຫຼາຍເນາະ. ນັ້ນລາຍລະອຽດແນວໃດ ແລ້ວດຽວຄ່ອຍເຈີກັນອີກ. ດຽວຕ້ອງກັບໄປຕຽມຕົວແຕ່ງໜ້າລະ ເພາະດຽວຈະຕ້ອງອອກໄປທີ່ສູນພິສະນຸໂລກ. ບາຍບາຍ. ໂອເຄ ບາຍ. ແລ້ວເຈີກັນ.